ເລຂາທິການໃຫຍ່ຕ້ອນຮັບຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ. ວັນທີ 9 ເມສາ 2026 ທີ່ສຳນັກງານຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກລັດສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງ ທີ່ສະຫາຍ ເຈິນ ເກີມຕູ ໄດ້ເລືອກເອົາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທຳອິດໃນການເຄື່ອນໄຫວຕ່າງປະເທດ ພາຍຫຼັງດຳລົງຕຳແໜ່ງໃໝ່. ນີ້ສະແດງໃຫ້ເຫັນວ່າ ພັກລັດຫວຽດນາມໃຫ້ຄວາມສຳຄັນເປັນພິເສດຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ. ສະຫາຍເລຂາທິການໃຫຍ່ໄດ້ຊີ້ນຳໃຫ້ສອງຝ່າຍສືບຕໍ່ຮັກສາມູນເຊື້ອການແລກປ່ຽນບົດຮຽນ ແລະ ການຢ້ຽມຢາມເຊິ່ງກັນແລະກັນລະຫວ່າງການນຳຂັ້ນສູງຢ່າງເປັນປົກກະຕິ, ພ້ອມທັງເນັ້ນໜັກໃຫ້ມີການຜັນຂະຫຍາຍບັນດາຂໍ້ຕົກລົງຮ່ວມມືລະຫວ່າງກະຊວງ, ຂະແໜງການ ແລະ ທ້ອງຖິ່ນ ໃຫ້ເຂົ້າສູ່ລວງເລິກ, ໂດຍສະເພາະແມ່ນການເຊື່ອມໂຍງດ້ານເສດຖະກິດ ແລະ ໂຄງລ່າງພື້ນຖານ. ພ້ອມນັ້ນ, ສະຫາຍ ທອງລຸນ ສີສຸລິດ ໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ພອນໄຊອັນປະເສີດໄປຍັງສະຫາຍ ໂຕເລີມ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເພື່ອຮ່ວມກັນນຳພາສອງຊາດກ້າວໄປສູ່ຄວາມວັດທະນະຖາວອນ. ໃນຂະນະດຽວກັນ, ສະຫາຍ ເຈິນ ເກີມຕູ ກໍໄດ້ສະແດງຄວາມຮູ້ບຸນຄຸນຕໍ່ການຕ້ອນຮັບອັນອົບອຸ່ນ ແລະ ຊົມເຊີຍຕໍ່ຜົນສຳເລັດອັນຍິ່ງໃຫຍ່ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວຍາດມາໄດ້ຕະຫຼອດໄລຍະ 40 ປີແຫ່ງການປ່ຽນແປງໃໝ່. ສະຫາຍຍັງໄດ້ຢືນຢັນວ່າ ຫວຽດນາມຈະຮ່ວມມືກັບລາວ ກະກຽມຈັດຕັ້ງກິດຈະກຳສະເຫຼີມສະຫຼອງສອງວັນປະຫວັດສາດໃນປີ 2027 ໃຫ້ມີເນື້ອໃນເລິກເຊິ່ງ ແລະ ເປັນຂະບວນຟົດຟື້ນ, ປະກອບສ່ວນເຂົ້າໃນການເສີມຂະຫຍາຍ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ, ລາວ-ຫວຽດນາມ ໃຫ້ນັບມື້ເຂົ້າສູ່ລວງເລິກ ແລະ ແຕກດອກອອກຜົນຢ່າງບໍ່ຢຸດຢັ້ງ.